ສະບາຍດີພີ່ນ້ອງລາວໄທ ຫົວໃຈດຽວກັນ ເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ກະບໍ່ໄດ້ອອກສົດ ບໍ່ໄດ້ໄລຟ໌ສົດ ແຕ່ວ່າກະມາອອກລາຍການຄືກັນ ເພາະວ່າເປັນຫຍັງ ບັນຍາກາດຍາມມື້ເຊົ້າມັນສົດຊື່ນດີເນາະ, ບັນຍາກາດຍາມເຊົ້າສົດຊື່ນດີ ແລ້ວກະອອກມານັ່ງຢູ່ບັນກົງເນາະ ແນມອ້ອມໆພູເຂົາ ກະຊິເຫັນໝອກເຫັນຄວັນ ແລະກະອາກາດເຢັນສະບາຍ ປະມານ 14-15 ອົງສານີ້ແຫຼະ 15 ປະມານນັ້ນ ເທົ່າໃດເກີຍ ຄືຊິປະມານນັ້ນ ຫຼື 18 ແຕ່ມັນກະເຢັນຍາມມື້ເຊົ້າເນາະ ຕ້ອງໄດ້ເສື້ອກັນລົມນີ້ເນາະ ນຸ່ງເຂົ້າໄປ ແລະກະອຸ່ນ ຖືວ່າອຸ່ນເນາະ ອາກາດດີບ້ານເຮົາ ມັນອາກາດດີ ກະຈະມາເຂົ້າປະເດັນເລື່ອງຣັດເຊຍ. ຣັດເຊຍນີ້ຍັງບໍ່ຖອຍ. ມື້ວານນີ້ໄດ້ເຫັນໄປຫາອີຕາໂປເຈນໂກ ປະເທດຂອງເບລາຣຸສເນາະ ກະຊິໄປບີບບັງຄັບໃຫ້ເບລາຣຸສນີ້ເຮັດສົງຄາມ ເລີ່ມສົງຄາມບຸກກຽບອີກຄັ້ງໃໝ່ ຜ່ານເສັ້ນທາງເບລາຣຸສ ແຕ່ປາກົດວ່າເບລາຣຸສນີ້ຍັງບໍ່ຮັບປາກຮັບຄຳ ເພາະວ່າຮູ້ວ່າມັນບໍ່ໄປບໍ່ມາແລ້ວ. ຂະໜາດວ່າກອງທັບຣັດເຊຍນັ້ນຍິ່ງໃຫຍ່ທີ່ສຸດ ແຕ່ກໍຍັງເຮັດຫຍັງບໍ່ໄດ້ ຍັງບໍ່ສາມາດຄືບໜ້າ ແລ້ວຊິມາບຸກຜ່ານເບລາຣຸສລົງໄປນັ້ນ ແນ່ນອນ ປະຊາຊົນເບລາຣຸສກໍຈະເກີດສົງຄາມ ຈະເຫັນຊາກປລັກຫັກພັງ ເຫັນການທຳລາຍເຮືອນຊານບ້ານຊ່ອງ ແລະ ຢູເຄຣນກໍຈະຕອບໂຕ້. ຄັ້ງນີ້ຖ້າຫາກວ່າທະຫານເບລາຣຸສປະກອບສ່ວນກັບຣັດເຊຍນັ້ນ ຢູເຄຣນຈະບໍ່ຍົກເວັ້ນເບລາຣຸສ ເຫັນບໍ່? ເຂົາຈະຕອບໂຕ້ ເພາະວ່າເຖິງຈຳເປັນແລ້ວ ມັນສະແດງເກີດສົງຄາມໃຫຍ່ຂຶ້ນ ອາດຈະມີໂປແລນ ອາດຈະມີນາໂຕ້ເຂົ້າລຸມ ອາດຈະມີອາເມລິກາມະຫາອຳນາດຕ່າງໆ ເປັນສົງຄາມໂລກກໍໄດ້. ປູຕິນດຶງໃຫ້ເກີດສົງຄາມໂລກ ບໍ່ຍອມຈຳນົນ ບໍ່ຍອມປ່ຽນແປງ. ອັນນີ້ຄືສິ່ງທີ່ສຳຄັນເນາະ. ດັ່ງນັ້ນຈັ່ງວ່າເລື່ອງເຫຼົ່ານີ້ ທີ່ມັນກຳລັງພັດທະນາໄປນີ້ ມັນຈະພັດທະນາໄປໃນທາງເລວຮ້າຍ ຖ້າເບິ່ງບົດບາດ ແລະ ທ່າທີຂອງທ້າວປູຕິນ ເພາະວ່າບໍ່ຍອມເສຍປຽບ ໃຜຊິຕາຍກໍໃຫ້ມັນໄປຕາຍ. ດັ່ງນັ້ນຈຶ່ງສັ່ງບຸກບັກມຸດໃນປັດຈຸບັນນີ້ ບຸກບັກມຸດ ແຕ່ຢູເຄຣນກໍຢັນໄວ້ ເຖິງຂັ້ນວ່າປະທານາທິບໍດີເຊເລັນສກີເຂົ້າແນວໜ້າ ປຸກລະດົມຂວັນຂອງທະຫານຢູເຄຣນ ແລະ ສົ່ງອາວຸດທັນສະໄໝ ວາງຍຸດທະສາດຍຸດທະການ ບໍ່ຕ້ອງຫຍັບ ບໍ່ຕ້ອງຖອຍ. ອັນນີ້ແຫຼະພີ່ນ້ອງ ບໍ່ຫຍັບບໍ່ຖອຍ ຈັດການກັນກັບອັນທະຫານຣັດເຊຍຫັ້ນນະ ເຮັດໃຫ້ຕ້ອງຖືກທຳລາຍ ລົດຖັງ ລົດລຳລຽງພົນ ແລະ ກອງທະຫານ ມີຈຳນວນໜຶ່ງກໍຍອມຈຳນົນ ພີ່ນ້ອງ. ດັ່ງນັ້ນເຮົາມາເບິ່ງແລ້ວນີ້ນະ ເຫດການສະພາບການເຫຼົ່ານີ້ ມັນກຳລັງຄຸກຄຸນຂຶ້ນແຮງທີ່ສຸດໃນປັດຈຸບັນນີ້. ທ່າທີຂອງໂລກ ທ່າທີຂອງຣັດເຊຍ ເກົາຫຼີກໍຈອງຫອງພໍເກົາຫຼີ ຈີນກໍຈອງຫອງພໍຈີນໃນເວລານີ້. ມັນຈະເກີດສົງຄາມໂລກຫຼືບໍ່ ເຮົານີ້ບໍ່ໝັ້ນໃຈພີ່ນ້ອງ. ແຕ່ແນວໃດກໍຕາມພີ່ນ້ອງ ຂ້າພະເຈົ້ານີ້ຄິດວ່າເກີດສົງຄາມໂລກ ກໍຖືວ່າເປັນຄັ້ງໃຫຍ່ທີ່ມັນຈະລ້າງໂລກ ລ້າງຄົນຊົ່ວ ພີ່ນ້ອງ. ຄົນຊົ່ວນີ້ມັນຈະເຜີຍໂຕອອກມາ ພີ່ນ້ອງ ໃນສົງຄາມຄັ້ງນີ້. ອັນນີ້ເຮົາກໍໄດ້ຈັບຕາເບິ່ງ ຊຶ່ງວ່າອາວຸດທີ່ຈະເຂົ້າມາໃຫ້ຢູເຄຣນນີ້ຄັ້ງນີ້ນະ ອາເມລິກາເປີດໄຟຂຽວຫຼາຍຢ່າງ ກຳລັງມາເຖິງອາວຸດ ທີ່ຈະເຮັດໃຫ້ ຢູເຄຣນນີ້ສາມາດຕໍ່ກອນກັບຣັດເຊຍໄດ້ຕໍ່ໄປອີກ. ໃນນັ້ນພີ່ນ້ອງ ກໍມີສົງຄາມຍາດແຍ່ງລະຫວ່າງສະຫະລັດອາເມລິກາ ແລະ ຈີນຢູ່ໃນອາຟຣິກາ. ປະເຊເດັນໄບເດັນນີ້ກໍໄປເປີດກອງປະຊຸມລະດັບແບບຄືປະຊຸມກັບກຸ່ມປະເທດອາຟຣິກາໃນເຂດນັ້ນ ເພື່ອຊ່ວງຊິງ ແລ້ວພີ່ນ້ອງ ທຶນຂອງຈີນນັ້ນ ມັນເປັນທຶນສາມານ ພີ່ນ້ອງ, ມັນເປັນທຶນທີ່ເອົາປຽບເອົາລັດ, ມັນເປັນທຶນທີ່ກົດດັນ ກົດຂີ່ຂົ່ມເຫງປະເທດເຫຼົ່ານັ້ນ ຕ້ອງເປັນໜີ້ເປັນສິນ ຕົກທຸກໄດ້ຍາກແບບປະເທດລາວນັ້ນລະ ເຫັນບໍ່? ມັນເປັນທຶນສາມານ. ດັ່ງນັ້ນ ພວກສັງຄົມນິຍົມທີ່ມັນຮ້ອງວ່າຄອມມິວນິດນັ້ນ ມັນບໍ່ໄດ້ມີເຈດຕະນາຈະເຮັດເລື່ອງທຶນ. ນັ້ນໝາຍຄວາມວ່າ ໃນເມື່ອມັນມາປ່ຽນມາເລື່ອງທຶນແລ້ວ ມັນກາຍເປັນທຶນສາມານ ພີ່ນ້ອງ. ມັນບໍ່ແມ່ນທຶນປະຊາທິປະໄຕ, ມັນບໍ່ແມ່ນທຶນສະເໝີພາບເສລີພາບ ພີ່ນ້ອງ ໃດໆທັງສິ້ນ. ດັ່ງນັ້ນ ພວກມັນກືນນ້ຳລາຍໂຕເອງ, ພວກມັນຕໍ່ຕ້ານເລື່ອງທຶນ, ແຕ່ສຸດທ້າຍມັນມາເປັນທຶນເອງ ພີ່ນ້ອງ. ອັນນີ້ແຫຼະ ເວົ້າໃຫ້ເພິ່ນ ວ່າໃຫ້ເພິ່ນຄັດຄ້ານປະເທດທີ່ເວົ້າເລື່ອງໃຊ້ທຶນນິຍົມ. ມາປັດຈຸບັນນີ້ ອັນສັງຄົມນິຍົມມັນໄປບໍ່ໄດ້ແລ້ວ, ກັບຫຼັງຫັນມາຫາທຶນນິຍົມສາມານ ພີ່ນ້ອງ. ຢູ່ໃສສັງຄົມນິຍົມທີ່ ສປປ ລາວ ຢາກໄດ້ນັ້ນ? ມັນບໍ່ມີແຫຼະ ພີ່ນ້ອງ, ບໍ່ມີ. ສັງຄົມນິຍົມນັ້ນ ມັນກາຍເປັນທຶນນິຍົມສາມານ ແລະ ຜະເດັດການຄອງເມືອງເທົ່ານັ້ນ ຢູ່ໃນລາວກໍໄດ້. ດັ່ງນັ້ນ ໃນຣັດເຊຍກໍທຶນນິຍົມສາມານ ຜະເດັດການຄອງເມືອງ, ຈີນກໍຄືກັນ ທຶນນິຍົມສາມານ ຜະເດັດການຄອງເມືອງ. ມັນເຫັນກັບຕາຈະໆ ພີ່ນ້ອງ, ໃຫ້ພີ່ນ້ອງໄດ້ເຂົ້າໃຈ. ຂ້າພະເຈົ້າວ່າຈະບໍ່ເວົ້າໄປພັກຜ່ອນ, ແຕ່ມັນກໍພັກຜ່ອນບໍ່ໄດ້ ເພາະວ່າເຫັນບັນຍາກາດນີ້ແລ້ວ ຄິດໄດ້ ກໍຢາກມາເລົ່າສູ່ພີ່ນ້ອງລູກຫຼານລາວໄທ ຫົວໃຈດຽວກັນເປັນເສລີພາບປະຊາທິປະໄຕ ທຸກໆທ່ານໄດ້ຮັບຊົມຮັບຟັງ ພີ່ນ້ອງ ເນຍ ໄດ້ເຂົ້າໃຈເຖິງບັນຫາ. ກາເຟເດີມັງເດີ. ດັ່ງນັ້ນ ມານອນມື້ຄືນນີ້ກໍຫຼັບດີ ອາກາດດີ. ໂອ້ ນອນມີຄວາມສຸກສະໜຸກໃຈ. ມານອນທີ່ນີ້ກໍໄດ້ ແຖວນີ້ກໍວັງວຽງຂອງເຮົາເນາະ. ມານອນນີ້ມີຄວາມອາກາດດີ. ຢາກຢູ່ຈັກສີ່ຫ້າຄືນພຸ້ນແຫຼະ, ແຕ່ວ່າຂ້າພະເຈົ້າມີແຕ່ຈອງສອງຄືນ. ມາດາມວ່າມັກ ເມຍເຈົ້າຂອງນີ້ມັກ ແມ່ເດັກນ້ອຍມັກ ເພິ່ນມັກບ່ອນນີ້ ນອນດີ ໄດ້ຍິນສຽງໄກ່ຂັນຍາມມື້ເຊົ້າ ແບບບ້ານເຮົາ ກໍຄັກແຫຼະ. ຕື່ນມື້ເຊົ້າມາກໍມີການກິນອາຫານ, ມື້ແລງມາກໍມີການກິນອາຫານ, ເຂົາເຈົ້າເຮັດໃຫ້ກິນ, ເຮົາບໍ່ໄດ້ເຮັດຫຍັງ, ກໍມີແຕ່ຫາເລາະຫາທ່ຽວ. ນີ້ກໍເປັນຄວາມສຸກອັນໜຶ່ງພີ່ນ້ອງ. ແລ້ວກໍຈະກັບກຸງເທບຫຼັງວັນທີ 22 ແຫຼະເນາະ. ເອົາລະພີ່ນ້ອງ, ມື້ນີ້ມາລາຍງານສະພາບການຂອງຢູເຄຣນ. ດັ່ງນັ້ນ ສໍ່ເຄົ້າຈະເກີດສົງຄາມຄັ້ງໃຫຍ່ໃນເດືອນ 1 ຫຼັງຈາກປີໃໝ່ໄປແລ້ວ. ຣັດເຊຍຢາກກະທຳ, ແຕ່ບໍ່ຮູ້ຈັກວ່າເບລາຣຸສຈະເອົານຳຫຼືບໍ່, ເພາະວ່າເບລາຣຸສນັ້ນປະຊາຊົນບໍ່ເອົານຳ, ເຂົາອາດຈະລຸກຂຶ້ນໂຄ່ນລົ້ມປະທານາທິບໍດີເຖົ້າຄົນນັ້ນ ພີ່ນ້ອງ, ເພາະວ່າທະຫານເບລາຣຸສຈຳນວນໜຶ່ງກອງພັນ ຫຼື ສອງກອງພັນ ມາລວມກັບຢູເຄຣນລົບຢູ່ໃນປັດຈຸບັນນີ້. ມີປະຊາຊົນເບລາຣຸສຝ່າຍຄ້ານໄດ້ມາຮ່ວມກັບຊາວຢູເຄຣນ. ເຂົາເຈົ້າຕໍ່ຕ້ານສົງຄາມອັນນີ້, ສົງຄາມທີ່ຊົ່ວຊ້າເລວຊາມຂອງບັກປູຕິນນີ້ ແມ່ນຊາວຢູເຄຣນເຂົາເຈົ້າຕໍ່ຕ້ານ. ດັ່ງນັ້ນ ແຮງຈິດແຮງໃຈ, ການໃຫ້ກຳລັງໃຈຂອງປະທານາທິບໍດີເຊເລັນສກີນັ້ນ ຈະເກີດດອກອອກຜົນຫຼືບໍ່, ຈະຕ້ານໄຫວຫຼືບໍ່, ອັນນັ້ນກໍຂຶ້ນຢູ່ກັບກຳລັງທະຫານຂອງຢູເຄຣນ. ຂ້າພະເຈົ້າເຊື່ອວ່າຄົນ 40 ກວ່າລ້ານນີ້ ມັນຕ້ອງເລືອກຫາຄົນເກັ່ງຄົນດີ, ຄົນມີຄວາມສາມາດ, ຄົນກ້າຫານເສຍສະຫຼະໄດ້ ເພື່ອປົກປ້ອງຊາດແຜ່ນດິນໂຕເອງນີ້ໄດ້ຢ່າງໜ້ອຍ 2-3 ລ້ານຄົນ. ອັນນີ້ເຫັນວ່າມັນຈະກ້າວໄປແນວນີ້ພີ່ນ້ອງ. ເຮົາມາເຫັນບ້ານເພິ່ນເມືອງທ່ານ, ທີ່ເປີດໃຫ້ມີເສລີພາບ, ເປີດໃຫ້ມີປະຊາທິປະໄຕ ແລ້ວມັນຈະເລີນ, ມັນຮຸ່ງເຮືອງ, ມັນກ້າວໜ້າທາງດ້ານເສດຖະກິດ ແລະ ການທ່ອງທ່ຽວ, ທຸກສິ່ງທຸກຢ່າງ, ຄົນສາມາດທຳມາຫາກິນໄດ້, ສາມາດເຮັດຫຍັງກະໄດ້, ໄປໃສກະໄດ້, ເຫັນບໍ່? ມີເສລີພາບໃນການໄປການມາ, ການປາກການເວົ້າ, ມັນກະກ້າວໜ້າທຸກສິ່ງທຸກຢ່າງ. ຄົນສາມາດສະແດງອອກມາໃນການເຮັດການສ້າງ ເວລາເກີດຂຶ້ນມາ, ມີອາຍຸ, ມີຄວາມກ້າຫານ ແລະ ວິຊາການເປັນໄປໄດ້ແລ້ວ, ເຂົາກໍເຮັດກະສ້າງ ຄົນເຮົາ. ຕອນນີ້ກໍປະມານ 7 ໂມງ 19 ນາທີເນາະ ພີ່ນ້ອງເນາະ ທີ່ກຳລັງເວົ້າຢູ່ນີ້. ແດດຕາເວັນກຳລັງຂຶ້ນ, ພໍດີໝອກຊົວລົວ. ໂອ້ຍ ເບິ່ງແລ້ວກໍແມ່ນງາມທ້ອງນານີ້. ຄຶດຮອດຕອນຍັງນ້ອຍ ຢູ່ກັບພໍ່ຕູ້ເນາະ, ເພິ່ນຕື່ນມາແລ້ວກໍດັງໄຟ, ດັງໄຟແລ້ວກໍໝົກມັນໝົກເຜືອກ ແລ້ວກໍປຸກເຮົາແຕ່ເຊົ້າ. ລຸກເດີ ລຸກເດີສູ ເພິ່ນວ່າ, ຊິນອນຕື່ນສວຍຫຼາຍໃດ ເພິ່ນວ່າ. ລຸກເດີ ມາກິນມັນກິນເຜືອກເດີ ເພິ່ນວ່າ. ເຮົາລະ ໂອ້ຍ ລຳຄານພໍ່ຕູ້. ບັດມາຮອດທີ່ເຮົາເດ້ ອາຍຸລຸ້ນເຮົານີ້ນະ ເຮົາກາຍເປັນພໍ່ຕູ້ແລ້ວ ບາດນີ້ 70 ແລ້ວນີ້. ເຮົາລະຕື່ນແຕ່ເຊົ້າຄືກັນ, 5 ໂມງປາຍແລ້ວຕື່ນແລ້ວ, ໄດ້ຍິນສຽງໄກ່ຂັນ, ລຸກຢາກອະຮືອະແຮມ ຢາກໄປຫັ້ນໄປນີ້ແລ້ວ. ເອົາແລ້ວ ແທນທີ່ຊິນອນຕໍ່ ພັດວ່າຢາກລຸກມາ. ມັນເປັນກົດເກນຂອງທຳມະຊາດຂອງມະນຸດຊາດເນາະ ທີ່ວ່າເຖົ້າແກ່ມາແລ້ວ ມັນກໍໄປຕາມອາຍຸສັງຂານ. ແຕ່ວ່າຂ້າພະເຈົ້ານີ້ບໍ່ລົດລະໃນການຊີ້ແຈງ ໃນການອະທິບາຍເລື່ອງບ້ານເລື່ອງເມືອງ ເພື່ອໃຫ້ລູກຫຼານເຂົ້າໃຈ ແລະ ໃນການດຳລົງຊີວິດຂອງເຂົາເຈົ້ານັ້ນແຫຼະ. ຄັນເຂົາເຈົ້າມີອິດສະຫຼະພາບ ເສລີພາບ ມີປະຊາທິປະໄຕ ຄວາມຢູ່ດີກິນດີກໍແມ່ນເຂົາເຈົ້າຈະໄດ້ຮັບ ດັ່ງຂ້າພະເຈົ້າໄດ້ຮັບນີ້. ເຫັນບໍ່? ໄປປະເທດໃດກໍໄດ້ ໄປຢູ່ໃສກໍໄດ້ ເງິນກິນເຂົາເຈົ້າເອົາເຂົ້າຖານະແບັງໃຫ້ແລ້ວແຫຼະ ແລ້ວ ບໍ່ກ່ຽວຂ້ອງ ບໍ່ຫຍຸ້ງຍາກກັບຜູ້ໃດ. ເຫັນບໍ່? ເຮົາຢາກໄດ້ເງິນ ເຮົາກໍໄປກົດເອົາອອກມາເປັນເງິນໄປໃຊ້ ກຸ້ມກິນ. ມາຢູ່ນີ້ເປັນເງິນ ມັນເປັນລາຄາເດ້, ແຕ່ວ່ານີ້ກໍຕົກລາຄາຢູ່ ເງິນຕົກລາຄາຢູ່. ຕັ້ງແຕ່ກ່ອນມັນ 28 ບາດ ລົງມາ 26 ດຽວນີ້ລົງມາ 25 ປາຍ ມັນກໍຕົກຢູ່. ກໍຖືບໍ່ເປັນຫຍັງ ກໍຍັງໄດ້ປຽບ. ສະໄໝກ່ອນ 22 ເຮົາກໍຍັງວ່າຫຼາຍແລ້ວ ຍັງໄດ້ປຽບຢູ່. ຖືວ່າ ແມັກຊີ ໄດ້ກາເຟມາລະ. ເອົາກາເຟຈັກໜ້ອຍກ່ອນ ຈະສົດຊື່ນໜ້ອຍໜຶ່ງພີ່ນ້ອງ. ໂອ້ຍ ຫອມກຸຍໆ ຍາມມື້ເຊົ້າກາເຟນີ້. ຈັກໜ້ອຍກໍໄປກິນເຂົ້າ 8 ໂມງເນາະ, ນັດເຂົາເຈົ້າ 8 ໂມງ 7 ໂມງປາຍແລ້ວ. ນັ້ນແຫຼະ 8 ໂມງກໍໄປກິນເຂົ້າ, ເຂົາເຈົ້າເຮັດເຂົ້າໃຫ້ກິນຍາມມື້ເຊົ້າ. ກິນມື້ໜຶ່ງສອງຄາບ ເຊົ້າກັບແລງເນາະ. ນັ້ນແຫຼະພີ່ນ້ອງ ຖືວ່າພວກເຮົານີ້ນະ ມາຢູ່ນີ້ນະ ກໍກິນອາຫານດີ ອາຫານບ້ານເຮົາ. ຕອນຢູ່ເຮືອນກໍແຕ່ງກິນ, ມາບ່ອນນີ້ກໍເຂົາເຈົ້າເຮັດໃຫ້ກິນເນາະ, ກໍມີຄວາມສຸກແຫຼະພີ່ນ້ອງເນາະ, ຄວາມສຸກບັ້ນປາຍ. ໄດ້ຍິນສຽງນົກເຂົາຂັນຕູຕູ ຈະແມ່ນຫຼາຍນົກເຂົາກໍໄດ້. ລຽນສຸລຸສະລ້ອຍຕາມສາຍໄຟ ຕາມຕົ້ນໄມ້, ນົກເຂົາຕູ້ ແລະ ນົກເຂົາທອງ ມີໝົດທັງສອງຢ່າງ. ນົກອຽງ ໃຜບໍ່ຂ້າບໍ່ແກງມັນ ບໍ່ຍິງມັນ, ມັນກໍເລີຍບໍ່ຢ້ານບໍ່ກົວ, ມັນກໍຢູ່ນຳຄົນ ລົງມາກິນນຳຄົນພີ່ນ້ອງ. ເປັນຕາຢູ່ເປັນຕາອັນນັ້ນໃດ໋ພີ່ນ້ອງ. ອາກາດນີ້ ບ່ອນນີ້ນະ ອາກາດດີແທ້ໆ ວັງວຽງໂຕນີ້ນະພີ່ນ້ອງ. ເອົາລະ ຂໍກາເຟຈັກໜ້ອຍກ່ອນເດີພີ່ນ້ອງເດີ. ປາດໂທ້ ກາເຟນີ້ສ່ຳມາມີແຮງແທ້ນະ. ຈິບກາເຟຍາມມື້ເຊົ້າ ຂໍໂທດ. ນັ້ນແຫຼະພີ່ນ້ອງ ເປັນຫຍັງເຈົ້າຈັ່ງເວົ້າແຕ່ເລື່ອງປະຊາທິປະໄຕ ເລື່ອງປະຊາທິປະໄຕ ລຸງສຸນທະລາ? ປະຊາທິປະໄຕມັນກໍແມ່ນສິດທິໃນການປະກອບສ່ວນຂອງການບໍລິຫານຊາດ ການປົກຄອງຊາດພີ່ນ້ອງ. ອັນປະຊາທິປະໄຕນັ້ນ ມັນບໍ່ແມ່ນວ່າລັດຖະບານຂອງ